ມາ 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 ມາລະມາ. ກິນລະເຊົາ. ອ້າວ ເອີ້ນຢູ່ ມັນເຮັດເສີຍ ຢ່າມັນນະ. ຈັກ ມາລະມາ. ຈັກ ມາລະມາ ກິນໂລດ ກິນໂລດ. ກິນ ກິນ. ນັ້ນແຫຼະ ວິຕາມິນ. ຂຶ້ນດີໆລູກ ຂຶ້ນດີໆ. ເຂົ້າ ເຂົ້າ. ນະ. ສະຫວັດດີພໍ່ແມ່ພີ່ນ້ອງ ໃນເວລາ 11 ນາລິກາ ຂອງວັນທີ 9 ພໍ່ແມ່ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະຄືເກົ່າ. ມື້ນີ້ລຸຍແຕ່ເຊົ້າ ກໍໄດ້ບໍ່ໄດ້ຖ່າຍທຳໃຫ້ເບິ່ງ ພໍ່ແມ່ພີ່ນ້ອງ. ຄາແຕ່ຖ້າອັນລຸຍງານກັບອ້າຍເພິ່ນ ອ້າຍເອື້ອຍນວນເພິ່ນກໍໄດ້ມາຊ່ອຍ. ຖ້າບໍ່ມີເພິ່ນກໍປາດໂທ້ ສອງຄົນ ອ້າຍດອນກໍ ນີ້ປູນ ອັນນີ້ກອງທີສາມ ກອງທຳອິດ ກອງທຳອິດເທຄານ ກໍບໍ່ໄດ້ເທຄານດອກ ແບບວ່າຂຸດຫຼຸມໃຫ້ມັນເລິກລົງກວ່າດິນປົກກະຕິ. ເທຄານນັ້ນ ກໍວ່າເທຄານຫັ້ນເນາະ ໃຫ້ມັນແໜ້ນ ຢ້ານດິນມັນສະໄຫຼລົງ. ອັນນີ້ກໍຊິໃຫ້ເບິດກອງນີ້ ແລ້ວຄ່ອຍຈະກິນເຂົ້າຕອນທ່ຽງ. ກິນເຂົ້າບໍ່ໄດ້ພັກເດ້. ກິນອີ່ມແລ້ວກໍຕໍ່ເລີຍ. ກິນອີ່ມແລ້ວກໍຕໍ່ເລີຍ ເພາະເວລາ ເວລາບໍ່ຖ້າໃຜ ເຮືອ ແລະ ລົດໄຟໄປຕາມເວລາ. ແມ່ນບໍ່ເອື້ອຍ? ເຮືອມັນກໍໄປຕາມເວລາຫັ້ນແຫຼະ ລົດໄຟມັນກໍໄປຕາມເວລາຄືກັນ. ບ່າວນົງກໍຢາກໃຫ້ມັນແລ້ວໄວນີ້ ເພາະວ່າອັນນີ້ກໍຫຼາຍມື້ແລ້ວເນາະ. ດຽວຜູ້ຫຼັກຜູ້ໃຫຍ່ເພິ່ນຊິວ່າຍືດຍາດ ອືດອາດ ເສຍເວລານະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ຄ່ອຍວ່າກັນ ເບິ່ງມື້ນີ້ ຕອນນີ້ຄ່ອຍວ່າກັນ. ດຽວຊິປະສົມປູນ ປະສົມປູນແລ້ວຄ່ອຍເທ ເທ ເທ ດຽວໃຫ້ອ້າຍເພິ່ນເກ່ຍ ເກ່ຍນະ. ນີ້ ທີແລກອ້າຍເພິ່ນເກ່ຍບໍ່ຄ່ອຍໂອຊະເຄປານໃດ ເພິ່ນຍັງເກ່ຍບໍ່ເປັນນະ. ບ່າວນົງກໍເລີຍແນະແນວເກ່ຍຈັ່ງຊີ້ ມັນກໍເລີຍຢາກພຽງໆແດ່ ພໍ່ແມ່ພີ່ນ້ອງ. ໃຫ້ເກ່ຍ ມັນຈະລຽບ ເຊະ ເຊະ ເຊະ. ແລ້ວກະໝ່ອງນັ້ນກໍໃຫ້ເພິ່ນເກ່ຍໃໝ່ ແລ້ວກະໝ່ອງນັ້ນເນາະ ຄ່ອຍເກ່ຍໃໝ່ ໃສ່ບາງໆ ແລ້ວຄ່ອຍເກ່ຍ. ແຕ່ຢາກໃຫ້ມັນໜາໆແດ່ ພໍ່ແມ່ພີ່ນ້ອງ ເພາະວ່າມັນບໍ່ມີຕາຂ່າຍ. ຖ້າມັນມີຕາຂ່າຍໂອເຄຢູ່ເນາະ. ໂອເຄ ກິນເຂົ້າທ່ຽງນຳກັນ ພໍ່ແມ່ພີ່ນ້ອງ. ເພິ່ນນະກິນເຂົ້າກ່ອນ ຈັ່ງລຸຍຕໍ່. ຄັນກິນແລ້ວກໍບໍ່ໄດ້ພັກແລ້ວເນາະ ອ້າຍເນາະ. ແມ່ນໆ. ປາດ ຕຳບັກຫຸ່ງ ແຊບໆ ຄົນໝູ່ຄູ່ຄົນ ມາ ຕຳບັກຫຸ່ງແຊບເດີນີ້ເດີ. ມາແມ່ ເອົາ ໂຕ ກິນເຂົ້າກິນນ້ຳເດີ. ມາ ມາ ປີ້ງໄກ່ ປີ້ງໄກ່ນາປົງ ປີ້ງໄກ່ນາປົງ. ເຮົາຄິດວ່າບໍ່ມີຕຳເນາະ ເຮົາກໍຊື້ປີ້ງໄກ່. ເປັນໄງ ມາ ມາ ຫອມ. ເຫັນແມ່ປະຊາ ປະຊາເຮັດກິນນະ. ມາເດີຈ້າ ເດີ ເດີ. ດີຢູ່ໃນຢູ່. ຈັກແຊບຈັກບໍ່ແຊບເດີ ປະຊາເຮັດກິນເດີ. ແຊບ. ເພິ່ນວ່າເພິ່ນຈະໃສ່ປາແດກຫຼາຍ. ດີ ດີ ດີ. ນັ້ນ ນັ້ນ ນັ້ນລູກ. ອ້າວ ເຕົາ ມາແມ່ ມາ ມາກັນ ມາ ມາ ມາ. ໂອ້ຍ ມາ ມາ ເຈົ້າກໍບໍ່ເອີ້ນລູກເອີ້ນຫຼານ. ເອີ້ນຄືກັນ ເຂົາລາວບໍ່ມາ ມາ ມາເຕົາເອີຍ. ກິນດອກ. ມາ ມາ ຕົວໄວ້ ເຈົ້າ ຕົວໄວ້ ບ່າວເຕົາ ຕົວຈ່າຍ ສົມມຸດໄວ້ມາ ມາກິນນີ້ກໍໄດ້ ມາ ມາ ມາກິນນຳນີ້ໄວ້ ຕົວໄວ້ເຕົາ ເຕົາມາພີ້. ມາ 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 ມາລະມາ. ກິນລະເຊົາ. ອ້າວ ເອີ້ນຢູ່ ມັນເຮັດເສີຍ ຢ່າມັນນະ. ຈັກ ມາລະມາ. ຈັກ ມາລະມາ ກິນໂລດ ກິນໂລດ. ກິນ ກິນ. ນັ້ນແຫຼະ ວິຕາມິນ. ຂຶ້ນດີໆລູກ ຂຶ້ນດີໆ. ເຂົ້າ ເຂົ້າ. ນະ ວິຕາມິນດັງ. ກິນໄດ້ປີ້ງໄກ່ນີ້ ກິນ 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 ກິນ. ບໍ່ເຜັດນີ້ດີແລ້ວ. ຄັນເຜັດນະຂ້ອຍຖອຍ ຂ້ອຍລະຢ້ານຢູ່ ຄັນຜູ້ຍິງຕຳນີ້ເຜັດແທ້ໆ ຂ້ອຍກິນບໍ່ໄດ້. ໂອ້ຍ ເຮົາມີແຕ່ເຮົາມັກເຜັດເດີ ເຮືອນເດີ. ອັນນີ້ເຂົາຕຳເພື່ອເຮົາເດີ. ກິນບໍ່ເຜັດເດີ. ປານເດ້. Lu som pa em, cia palua som ka mong pa em. Palua som pa em ລະ ເຈົ້າກໍມັກເຜັດ ຖືກແລ້ວ. ອັນນັ້ນແລ້ວ ເຜັດຫຼາຍກິນບໍ່ໄດ້ເຮີ້ຍ ກະເພາະຂ້ອຍແຫ້ງຈັກແລ້ວ. ເອົາ ໃຈເຢັນໆ ຕົ້ມຢາງກັນ ຍາກແລ້ວ. ແຕ່ຕົກຫັ້ນນອນເລີຍຈົນແຈ້ງ. ນອນຢູ່ໃສ? ນີ້ເດ້ ຍ່າງແລ້ວ ແລ້ວກະປະມານເຢັນໆ ແລ້ວເຂົາເອົາຂຶ້ນເຮັດ ພາຂຶ້ນນອນໃນເທິງເຮືອນ ກະຈົນແຈ້ງເລີຍ ຈັ່ງໄດ້ຕື່ນ. ແຕ່ເກົ່າຫັ້ນມັນ ແມ່ຕື່ນຍາມໃດມັນກໍຕື່ນຍາມນັ້ນ. ຄືນນີ້ບໍ່ໄດ້ຕື່ນເລີຍ ນອນຈົນແຈ້ງຈັ່ງໄດ້ຕື່ນ ຕື່ນເທື່ອດຽວ. ຍ້ອນຕົກນຳບໍ່? ໄປກ່ອຍຫັ້ນ ເຈັບ ເຈັບກະໂຕແຮງເລີຍເນາະ. ໂອ້ຍ ຊົ່ວສັກເລີຍ. ນີ້ ຕົກມາທີ່ທາງໃດ? ທາງຫຼັງນີ້ ຕາມຫຼັງບໍ່? ຕາມກັນ. ເອີ ເຕັ້ນ ເຕັ້ນ ສຳເລັດລຸງຄັບ ມັນວ່າ ພີ ມັນວ່າ ວ່າໃສ່ລຸງມັນພີ ພີ ພີ ປີງປານ ໄດ້ຢອດບໍ່? ມັນຫັ້ນແຫຼະ. ເອີ ຢ່າໄປວ່າຫຼິ້ນແມ່ສີຜາ ເຮັດໃຫ້ກໍຂຶ້ນໃໝ່. ຈ້າເດີຈ້າ ຈ້າສຸຍອຸ້ຍ. ຄືນນີ້ສອງເທື່ອໃຫ້ພໍ່ເຖົ້າຕຳໝາກຫຸ່ງໃຫ້ກິນ ກິນອີ່ຫຼີເດີ ໝາກຫຸ່ງນີ້ເນາະ. ໄດ້ ສອງເທື່ອໃຫ້ພໍ່ເຖົ້າຕຳ ພໍດຽວມັນເຕັມຕົວເຕັມຖ້ວຍ ມັນກິນໝົດ. ເຕົາ ໜ້າຈາຫຸ່ງ. ອັນນັ້ນຫັ້ນນະ ເອົາມືເຍົາ ແລ້ວກວດມືເຍົາ ແລ້ວເອົາເຍາະ ເອີ ຈັ່ງເພາະ ເພື່ອໃຫ້ມັນກິນນ້ຳຫັ້ນ ມັນກໍເຊົາໂລດ. ຈັ່ງຊັ້ນນະ ເປີດແບະໂລດ. ມາເດີ ມາເດີ ມາເລີຍ ມາ. ໂອ້ຍ ລູກສາວລາວພາຂອງກິນມາແຕ່ກຸງເທບ. ດີແທ້ ມີລູກມີຫຼານຢູ່ນີ້ແຫຼະ ສະບາຍເນາະ. ອາດອນ ແມ່ນຸກເນາະ. ແມ່ນຸກເນາະ. ມາແຕ່ມື້ວັນຈັນ ວັນທິດກໍມາ ແລ້ວກໍມາຮອດນີ້. ເອົ້າ ນີ້ນະ. ສະບາຍດີພໍ່ແມ່ພີ່ນ້ອງ ພາກຄ່ຳຍາມແລງ ຕອນນີ້ກໍກຳລັງໜ້າຈະບ່າຍ 2 ບ່າຍ 3 ແລ້ວພີ່ນ້ອງ ກະສານຕໍ່ວຽກທີ່ກຳລັງເຮັດເນາະ. ປ້າໂຕ ຈົນເຫື່ອໄຫຼໄຂ່ຍ້ອຍພີ່ນ້ອງ ເຕັມເບິດ. ໂອ້ຍ ນີ້ກະ ຫຼັງຈາກທີ່ເຮັດຕັ້ງແຕ່ເຊົ້າມາພີ່ນ້ອງ ກະຖືວ່າຊິໄດ້ ຊິແລ້ວໄດ້ຫ້ອງໜຶ່ງ ສອງຫ້ອງນະ ຫ້ອງສຸດທ້າຍ ກະຖືວ່າໃກ້ຊິແລ້ວແລ້ວ. ເບິ່ງຕີນເບົານົງໃຫ້ພີ່ນ້ອງ ເຕັມໝົດເລີຍ ມີແຕ່ປູນ. ມັນຈຳເປັນແຫຼະ ບໍ່ເປັນຫຍັງ. ນີ້ ໃຫ້ກຳໄມ້ເພິ່ນ ອັນນີ້ກໍແລ້ວໄປຫ້ອງໜຶ່ງໃຫ້ພີ່ນ້ອງ. ເອີ ແລ້ວໄປແລ້ວຫ້ອງໜຶ່ງ ແລ້ວໄປແລ້ວຫ້ອງໜຶ່ງ. ເອີ ຖືວ່າມີພຽງແລ້ວ. ເອົາໃສ່ອີກ ຫີນ ຫີນໃສ່ອີກ ຫີນໃສ່ອີກ. ນີ້ກະເທທັງລຸ່ມໃຫ້ພີ່ນ້ອງ ຄານມັນກະໃຫ້ມັນເລິກໆແດ່ ຢ້ານມັນກັນສະໄຫຼ ແລ້ວກະເຮັດໜາແດ່ພີ່ນ້ອງ ເພາະວ່າຢ້ານໂດນໄຟ ຢ້ານມັນແຕກມັນລ້າວ ຄັນໜາມັນກະຊິບໍ່ລ້າວນະ. ອ້າຍດອນກະເຕັມທີ່. ອ່ະ ມາທາງນີ້ ຕອນນັ້ນເດັກນ້ອຍມັນບໍ່ໄດ້ໃສ່ເສື້ອ. ປາດໂທ້ ຕອນແລງກະໃຫ້ມັນແລ້ວ ໃຫ້ເພິ່ນນະ ບ່າວນົງກະຊິໄດ້ໄປຫາເຮືອນເອື້ອຍແດງ ຖ້າບໍ່ຄ່ຳ ແລ້ວຂ້ອຍກະ ພໍບໍ່? ພໍລະ ຫຼາຍລະ ຖອກນ້ຳ ຖອກນ້ຳໃສ່ບັດນີ້ ເອົາມາໂລດ ມາຈອດໄວ້ໃກ້ໆ ເພາະວ່າປະສົມປູນໃນນີ້ເລີຍ ພີ່ນ້ອງ ແລ້ວກໍ ຢ່າພາດເດີ ຢ່າພາດ ຢ່າພາດ ຢ່າມັນໄຫຼອອກ ໄຫຼ ໄຫຼ ຢ່າມັນ ບໍ່ແລ້ວ ເຮົາຕ້ອງປະສົມກັນນະ ກັ້ນ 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 ນ້ຳນົວມັນຊິອອກ ນ້ຳປູນອອກແລ້ວ ມັນເຮັດໃຫ້ປູນຈາງ ປູນຈາງແລ້ວເຫັນຊາຍຂຶ້ນມາ. ປີ້ນບໍ່? ເອົາ ໃຫ້ພີ່ນ້ອງໄປຕິດຕາມຕອນຕໍ່ໄປ.